ວນແຫ່ແລ່ນທວນໄຟ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈັດຂຶ້ນໃນວັນທີ 28 ຕຸລາ 2025 ຈາກສີ່ແຍກໄຟແດງໂຮງໝໍມະໂຫສົດ ໄປຫາຫໍຫຼັກເມືອງ ເມືອງສີສັດຕະນາກ ເຊິ່ງເປັນເມືອງທີ 5 ໃນຈຸດທີ 1 ໄລຍະທາງ 200 ແມັດ, ນຳພາໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ພຸດພັນ ແກ້ວວົງໄຊ ເລຂາຄະນະບໍລິຫານງານພັກແຂວງຫົວພັນ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟ ຈາກຈຸດທີ 2 ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ແຫວນເພັດ ລັດດາວົງ ກຳມະການປະຈຳພັກແຂວງສາລະວັນ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 3 ແລ້ວສົ່ງຕໍ່ໃຫ້ທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ເພື່ອສົ່ງຕໍ່ໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ການແຫ່ແລ່ນທວນໄຟໄດ້ກາຍເປັນສັນຍະລັກແຫ່ງຄວາມສາມັກຄີມິດຕະພາບທີ່ເປັນປຶກແຜ່ນ, ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳ, ຄູຝຶກ ແລະ ນັກກິລາຈາກບັນດາແຂວງໃນທົ່ວປະເທດ, ພ້ອມກັນພັດທະນາວຽກງານກິລາກາຍະກຳ ເຊິ່ງເປັນໜຶ່ງໃນຫ້າຫຼັກມູນການສຶກສາ ແລະ ໄດ້ສ້າງນັກກິລາຜູ້ດີເດັ່ນໃນວົງການກິລາລາວກໍຄື ການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາ ດ້ວຍຫຼາຍຮູບ, ຫຼາຍສີສັນ, ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ທຽບທັນກັບລະດັບພາກພື້ນ ແລະ ສາກົນ.